ສຳລັບໄລຍະຜ່ານມາ ຢູ່ທີ່ໂຮງຮຽນປະຖົມສົມບູນບ້ານກະໂດນ ໄລຍະຜ່ານມາກໍໄດ້ຈັດຕັ້ງການຮຽນການສອນໃນໂຮງຮຽນອາຄານຫຼັງເກົ່າ ເຊິ່ງເປັນອາຄານທີ່ໃຊ້ມາຍາວນານ ເປັນອາຄານເປ່ເພຊຸດໂຊມ. ເມື່ອເວລາຝົນຕົກ ຝົນກະຮົ່ວໃນລະດູຝົນ ແລະກະສະພາບອາຄານຝາແອ້ມກໍມີການເປ່ເພ ມີແມງໄມ້ເຈາະ ມີປວກກິນ ເປັນອາຄານທີ່ບໍ່ໄດ້ມາດຕະຖານ. ໃນການດຳເນີນການຮຽນການສອນ ກໍເຫັນວ່າຄູອາຈານພົບຄວາມຫຍຸ້ງຍາກ, ນັກຮຽນກໍບໍ່ໄດ້ສິ່ງອຳນວຍຄວາມສະດວກເທົ່າທີ່ຄວນ, ໂຕະຕັ່ງກໍມີການເປ່ເພ ບໍ່ພຽງພໍ ແລະ ບໍ່ອຳນວຍຄວາມສະດວກໃຫ້ແກ່ການຈັດການຮຽນການສອນ, ເຮັດໃຫ້ການຮຽນການສອນໃນໄລຍະຜ່ານມາ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີຄວາມຫຍຸ້ງຍາກ. ອັນນັ້ນແມ່ນສະພາບໄລຍະຜ່ານມາ. ແຕ່ເມື່ອພາຍຫຼັງໄດ້ຮັບທຶນການກໍ່ສ້າງຈາກອົງການໄມດັດຂອງປະເທດຍີ່ປຸ່ນ, ກະເຫັນໄດ້ວ່າອາຄານພວກເຮົາ ນັບແຕ່ມື້ລົງມືການກໍ່ສ້າງມາຮອດປັດຈຸບັນ ໃຫ້ແມ່ຂອງລູກສຸກກາຍ ແລະ ໃຈ ເປັນຮົ່ມໂພຮົ່ມໄຊຂອງລູກຕະຫຼອດໄປ. ກໍແມ່ນໄດ້ລົງມືກໍ່ສ້າງສຳເລັດ ແລະ ອາຄານໃນຫັ້ນກໍມີຢູ່ຫ້າຫ້ອງຮຽນ, ມີໜຶ່ງຫ້ອງອະເນກປະສົງ ພ້ອມທັງຫ້ອງນ້ຳ ແລະ ສິ່ງອຳນວຍຄວາມສະດວກ, ມີລະບົບໄຟຟ້າ, ມີດອກໄຟ, ມີພັດລົມ, ມີສິ່ງອຳນວຍຄວາມສະດວກຫຼາຍຢ່າງ, ມີໂຕະຕັ່ງ. ໄດ້ເຫັນໄດ້ວ່າອາຄານຫຼັງໃໝ່ນີ້ມີຄວາມສວຍງາມ ແລະ ກໍເປັນໜ້າຢາກມາໂຮງຮຽນ ມາຮ່ຳມາຮຽນ ແລະ ອຳນວຍຄວາມສະດວກໃຫ້ແກ່ການຈັດການຮຽນການສອນ. ຂ້າພະເຈົ້າເຊື່ອໝັ້ນວ່າອາຄານຫຼັງດັ່ງກ່າວນີ້ ຈະເປັນສ່ວນໜຶ່ງໃນການອຳນວຍຄວາມສະດວກໃຫ້ແກ່ການຈັດຕັ້ງການຮຽນການສອນ, ຈະເຮັດໃຫ້ວຽກງານການຮຽນການສອນຢູ່ທີ່ໂຮງຮຽນປະຖົມກະໂດນນີ້ມີຄວາມສະດວກສະບາຍ ແລະ ຮັບປະກັນໄດ້. ທາງດ້ານປະລິມານ ແລະ ຄຸນນະພາບ, ໃນນາມຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ກໍຄືຕາງໜ້າໃຫ້ແກ່ຄະນະພັກ, ຄະນະຫ້ອງການ, ຕາງໜ້າໃຫ້ແກ່ຄູອາຈານ, ເວົ້າສະເພາະແມ່ນຢູ່ທີ່ໂຮງຮຽນປະຖົມສົມບູນບ້ານກະໂດນນີ້ ກໍຂໍສະແດງຄວາມຮູ້ບຸນຄຸນຢ່າງສູງ ໃນນາມອົງການໄມດັດ ຈາກປະເທດຍີ່ປຸ່ນ ທີ່ໄດ້ສະໜອງທຶນດັ່ງກ່າວ ຖືວ່າເປັນສ່ວນໜຶ່ງໃນການປະກອບສ່ວນໃນການພັດທະນາຂະແໜງການສຶກສາ, ເວົ້າສະເພາະກໍແມ່ນການພັດທະນາ.